ສະບາຍດີ ນັກຕໍ່ສູ້ລາວທຸກຄົນ. ເຮົາມາຕໍ່ກັນໃໝ່ມື້ນີ້. ເຮົາອອກມາເວົ້າຢູ່ເລື້ອຍໆ, ເຮົາອອກມາປຶກສາກັນຢູ່ເລື້ອຍໆ. ເຖິງຈະເວົ້າບໍ່ເກັ່ງ, ເຮົາກະອອກມາເວົ້າ. ຖ້າເວົ້າບໍ່ຖືກ, ເພິ່ນຫາກຈະບອກເຮົາດອກວ່າເຮົາເວົ້າບໍ່ຖືກ ຫຼືເຮົາເຮັດບໍ່ຖືກ. ເຮົາບໍ່ຕ້ອງຢ້ານ, ເຮົາເຮັດອອກມາຢູ່ເລື້ອຍໆ. ນີ້ຄືສິດຂອງເຮົາ, ສິດປາກເວົ້າຂອງເຮົາ. ເຮົາເວົ້າ, ເຮົາຈະດ່າ, ເຮົາຈະວ່າ, ນີ້ກໍເປັນສິດຂອງເຮົາ. ບໍ່ມີໃຜເອົາສິດໂຕນີ້ຂອງເຮົາໄປໄດ້. ສິດຂອງເຮົາ, ເຮົາເວົ້າ, ສິ່ງທີ່ບໍ່ຖືກ ເຮົາຈະເວົ້າຈົນກວ່າມັນປ່ຽນ, ຈົນກວ່າມັນຈະຖືກຕ້ອງ. ເຮົາກໍອອກມາເວົ້າ, ເຮົາສູ້ຢູ່ຕະຫຼອດ. ມື້ນີ້ຢາກມາເວົ້າເລື່ອງການຕໍ່ສູ້ຂອງເຮົາ ແລະ ມີຫຼາຍວິທີເລື່ອງການຕໍ່ສູ້, ແຕ່ຢາກໃຫ້ສາມສີ່ຂໍ້ ເລື່ອງການຕໍ່ສູ້ ເຮົາເຮັດຫຍັງແດ່ ແລະ ໂຕທີສອງ ຢາກມາເວົ້າເລື່ອງຄົນລາວຢູ່ທາງໃນປະເທດລາວ ແລະ ຄົນລາວຢູ່ທາງນອກ. ມັນບໍ່ສຳຄັນ, ເຮົາເປັນລາວນຳກັນ, ເຮົາຕ້ອງເວົ້າກັນໄດ້. ແລະ ສາມມາຢາກມາເວົ້າພາສາອັງກິດໜ້ອຍໜຶ່ງ ເພື່ອຈະປຸກໃຈບາງຊາວໜຸ່ມໄດ້, ເພາະວ່າຊາວໜຸ່ມເຮົາບາງຄົນກໍເວົ້າພາສາອັງກິດ. ຈະຂໍເລີ່ມກ່ອນ ເວົ້າເລື່ອງການຕໍ່ສູ້ຂອງເຮົາຕໍ່ໄປ. ເຮົາເຮັດຫຍັງໄດ້ແດ່? ເຮົາເຮັດຫຍັງກໍໄດ້, ມັນບໍ່ມີຫຍັງດອກ ເຮົາຈະເຮັດບໍ່ໄດ້. ນັກຕໍ່ສູ້ເຮົາບາງຄົນມີປືນ, ມີມີດ, ມີພ້າ, ມີໄຟ, ມີຫຍັງ, ເຮົາເຮັດໄດ້ເບິດທຸກອັນ. ມີເຈ້ຍ, ມີສໍ, ເຮົາກໍເຮັດໄດ້. ເຮົາຂຽນມັນອອກມາ, ຂຽນເປັນພາສາອັງກິດອອກມາ, ເຮົາເຮັດໄດ້. ເຖິງຈະຂຽນບໍ່ເກັ່ງໃນພາສາອັງກິດ, ເຮົາກໍເຂົ້າອິນເຕີເນັດ, ເຮົາກໍຊອກເບິ່ງວ່າຄຳໃດເຮົາເວົ້າໄດ້. Free Laos from Vietnam, Democratic Laos, United Laos. ເຮົາຂຽນອອກມາ, ເຮົາຂຽນຫຍັງກໍໄດ້, ເພາະວ່ານີ້ເປັນສິດຂອງເຮົາ, ສິດເວົ້າ, ສິດວ່າ ເຮົາມີເຈ້ຍມີສໍ, ເຮົາກໍຍັງມີສິດຂອງເຮົາ. ນີ້ຄືສິດຂອງມະນຸດ, ໄດ້ປາກ, ໄດ້ເວົ້າ, ໄດ້ມີຄວາມຄິດ, ໄດ້ປ່ຽນຜິດເປັນຄວາມຖືກຕ້ອງ. ເຮົາເປັນຄົນ, ເຮົາມີສິດຕົວນີ້ຂອງເຮົາ. ເຮັດປ້າຍອັງກິດ, ເປັນຫຍັງຈຶ່ງເຮັດປ້າຍອັງກິດ? ເພາະວ່າບາງເທື່ອເຮົາເຮັດປ້າຍລາວ, ໂລກເຂົາເຫັນປ້າຍລາວ, ບາງເທື່ອເຂົາກໍຜ່ານໄປຊື່ໆ, ເຂົາກໍບໍ່ເຂົ້າໃຈວ່າເຮົາເຮັດຫຍັງ. ເຮົາຕ້ອງມີປ້າຍອັງກິດພ້ອມ ເພື່ອເຂົາຈະເຂົ້າໃຈ, ເຂົາຈະຖ່າຍຮູບໄວ້ ຫຼື ເຂົາຈະຖ່າຍວິດີໂອໄວ້ ແລ້ວເຂົາຈະນຳເອົາມັນອອກມາ. ເຮົາຕ້ອງເຮັດເປັນພາສາອັງກິດ ເພາະວ່າເຮົາແຂ່ງນຳໂລກ. ໂລກຢູ່ທາງນອກລາວ ເຂົາກະສູ້ກັນຢູ່ຕະຫຼອດ, ເຂົາກະຢາກໄດ້ freedom ຂອງເຂົາຢູ່ຕະຫຼອດ. ເຮົາກໍຕ້ອງສູ້ຢູ່ຕະຫຼອດ, ເຮົາຕ້ອງມີປ້າຍ, ມີວິທີຂອງເຮົາ. ປ້າຍກໍເຮັດເປັນປ້າຍອາເມລິກາ, ບາງສ່ວນກໍເປັນປ້າຍອາເມລິກາເຮັດອອກມາ, ບໍ່ສະນັ້ນກໍມີແຕ່ຄົນລາວເຮົາຈະອ່ານໄດ້, ບາງຊາວໜຸ່ມຊາວນ້ອຍກໍອ່ານບໍ່ໄດ້. ເຮົາຕ້ອງເຮັດປ້າຍເປັນປ້າຍອັງກິດອອກມາແດ່. ແລະ ຜູ້ເປັນນັກຮ້ອງ, ນັກຂຽນເພງ, ນັກແຕ່ງເພງ, ເປັນຜູ້ເຮັດໜັງ, ຜູ້ຊ່ຽວຊານໃນການວິດີໂອ, ການຫຍັງ, ເຮັດອອກມາ, ເຮັດວິດີໂອອອກມາ, ເຮັດອອກມາຫຼາຍໆ ເພື່ອຄົນຈະໄດ້ເຫັນຢູ່ຕະຫຼອດ. ເຮັດເປັນພາສາອັງກິດອອກມາພ້ອມ, ເພາະຄົນຈະໄດ້ຕື່ນ, ຄົນຈະໄດ້ຮູ້, ເຂົາຈະເຂົ້າໃຈວ່າເຮົາເຮັດຫຍັງແດ່. ເຮົາເຮັດອອກມາຢູ່ເລື້ອຍໆ, ຄົນຫາກຈະມາຊ່ອຍເຫຼືອເຮົາ, ເພິ່ນຫາກຈະມາ support ເຮົາ, ຊຸກຍູ້ເຮົາ, ຊ່ອຍເງິນ, ຊ່ອຍຄຳ, ຊ່ອຍຄວາມຄິດ, ຊ່ອຍຫາວິທີໃຫ້ເຮົາ. ເຮົາເຮັດສາມສີ່ຢ່າງລະ ມັນຫາກຈະເກີດຂຶ້ນຢູ່ເລື້ອຍໆ, ຄວາມຮູ້ເຮົາມັນຫາກ ເກີດຂຶ້ນ ມີສາມຢ່າງ ເຮົາກໍຕ້ອງມີສີ່ຢ່າງ ມີຫ້າຢ່າງ ມີຫົກຢ່າງ ມັນກໍເລີ່ມຂຶ້ນ ວິຖີຂອງເຮົາມັນກໍຫຼາຍຂຶ້ນຢູ່ຕະຫຼອດ ແລະ ການຕໍ່ສູ້ອີກອັນໜຶ່ງ ເຮົາບໍ່ຕ້ອງຊື້ຫຍັງຈາກຫວຽດ ເພາະວ່າຄັນເຮົາຊື້ແບບລາວຢູ່ທາງນອກ ຊື້ຂອງຈາກຫວຽດ ສ່ຳກັບວ່າເຮົາຂ້າຄົນລາວຢູ່ໃນປະເທດລາວເຮົາ ເພາະວ່າເງິນເຂົາສົ່ງຄືນປະເທດ ແລະ ລັດຖະບານເຂົາກໍໄດ້ສ່ວນເງິນຂອງເຮົາ. ອັນນີ້ກໍເປັນສິດອີກຢ່າງໜຶ່ງຂອງເຮົາ, ສິດເຮົາບໍ່ຢາກຊື້ ເຮົາກໍບໍ່ຕ້ອງຊື້. ອັນນີ້ກໍສິດມະນຸດຂອງເຮົາ. ເຮົາຮູ້ວ່າມັນຜິດ, ເຮົາຈະຈ່າຍເງິນເພື່ອຂ້າຄົນ. ເຮົາບໍ່ຊື້, ເຮົາບໍ່ຕ້ອງໄປຮ້ານຫວຽດ, ເຮົາບໍ່ໄປຕະຫຼາດມັນ, ບໍ່ໄປຊື້ອາຫານມັນ, ເຮົາບໍ່ໄປຮ້ານເຝີ, ເຮົາບໍ່ໄປຊື້ເກົາກີ້ປາເຕ້ມັນ, ເຮົາບໍ່ໄປຊື້ຄຳ, ຄຳມັນກໍມາຈາກລາວ, ແລ້ວເຮົາບໍ່ໄປຊື້ໂຕະ, ຊື້ຕັ່ງ, ຊື້ເຄື່ອງປະດັບບ້ານຂອງເຮົາ, ເຮົາບໍ່ໄປຊື້, ເພາະວ່າເຮົາຂ້າຄົນລາວທາງອ້ອມ, ເຮົາບໍ່ຕ້ອງໄປຊື້. ເຮົາຊ່ອຍກັນ, ເຮົາຮູ້ວ່າມັນຜິດ, ເຮົາບໍ່ຕ້ອງເຮັດ. ແລ້ວກໍອີກຢ່າງໜຶ່ງ ອາຫານຫວຽດ, ອາຫານຈີນ, ເປັນຜັກ, ເປັນຜົນລະໄມ້, ໝາກໄມ້, ເປັນອາຫານກະປ໋ອງ, ອາຫານຖົງ, ເປັນນ້ຳ, ເປັນອີ່ຫຍັງມາຈາກຫວຽດ ຫຼື ຈາກຈີນ, ມັນອັນຕະລາຍ, ເຂົາໃຊ້ເຄມີຫຼາຍ, ເຂົາໃຊ້ຢາປູກ, ຢາຂ້າສັດຫຼາຍ, ມັນເຮັດໃຫ້ເຮົາ ຮ່າງກາຍເຮົາບໍ່ດີ. ເຮົາຕ້ອງຮັກສາຮ່າງກາຍເຮົາພ້ອມ, ເຮົາບໍ່ຕ້ອງໄປຊື້. ເຮົາໄປນິຍົມຊາດອື່ນ, ເພາະມັນມີຫຼາຍສິ່ງຫຼາຍຢ່າງ, ມັນມີທົ່ວໂລກວ່າເຂົາເຮັດອອກມາ. ຫຼາຍສິ່ງຫຼາຍຢ່າງເຮັດມາຈາກ China ນຳກັນ, ເຮັດມາຈາກຈີນຄືກັນ, ເພາະວ່າເຂົາເຮັດມາ everything's made in China, many things. ແຕ່ເຮົາເລືອກໄດ້, ເຮົາເລືອກຊື້ແນວອື່ນກໍໄດ້, ເຮົາເລືອກເອົາ, ເຮົາບໍ່ຕ້ອງໄປຊື້. ສຳຄັນຄືຂອງຫວຽດ, ເຮົາບໍ່ຊື້ຂອງຫວຽດເດັດຂາດ. ອັນນີ້ເຮົາຊ່ອຍຄົນລາວໄດ້, ເຮົາຊ່ອຍຄົນລາວໂຕນີ້. ເຖິງແມ່ນເຮົາຈະບໍ່ຊ່ອຍຫຼາຍ, ເຮົາກໍຊ່ອຍໄດ້ໂຕນີ້. ຂໍຄວາມຊ່ວຍເຫຼືອຈາກທຸກຄົນໂຕນີ້, ບໍ່ຊື້ຫຍັງຈາກຫວຽດເດັດຂາດ. ໄປບາງອັນເຮົາກໍບໍ່ຊື້ຈາກປະເທດລາວຄືກັນ, ເພາະວ່າບາງອັນກໍເປັນຄົນມີເງິນ ເຂົາຕັ້ງ business ຂອງເຂົາ, ເຂົາເຮັດສົ່ງອອກມາ ແລ້ວເຂົາກໍມີເງິນຢູ່ຕະຫຼອດ. ເງິນເຮົາໃຫ້ໄປ ເຂົາກໍເອົາໄປຈ່າຍຖິ້ມຊື່ໆ. ຄົນທີ່ຕ້ອງການເງິນແທ້ຢູ່ປະເທດລາວ ທີ່ຕ້ອງການຄວາມຊ່ວຍເຫຼືອແທ້ໆ ຫາກບໍ່ໄດ້. ເຮົາຕ້ອງຄິດວ່າຊື້ຫຍັງມັນຈະຖືກຕ້ອງ. ສິ່ງທີ່ມັນບໍ່ຖືກ ເປັນເບຍ ເປັນຫຍັງ ເຮົາບໍ່ຕ້ອງຊື້. ເຮົາຮູ້ວ່າມັນມາແຕ່ໃສ, ເຮົາຮູ້ວ່າມັນຜິດ, ເຮົາບໍ່ຕ້ອງຊື້ຈາກລາວ, ເຮົາບໍ່ຕ້ອງຊື້ຈາກຫວຽດ. ເພາະວ່າເງິນເຮົາ ເຮົາຊ່ອຍຄົນເຮົາແນ່ນອນ, ເຮົາຊ່ອຍຄົນເຮົາແນ່ນອນ, ແຕ່ເຮົາເລືອກໄດ້. ຖ້າເຮົາຊ່ອຍລັດຖະບານລາວຢູ່ຕະຫຼອດ, ເຮົາຊ່ອຍລັດຖະບານຫວຽດຢູ່ຕະຫຼອດ, ຄວາມສູ້ຂອງເຮົາມັນຈະໄດ້ໄຊຊະນະຊ້າ. ເຮົາຈະຊະນະຊ້າ, ເຮົາຈະຊະນະແນ່ນອນ, ແຕ່ມັນຫາກຈະຊ້າ. ຊ່ອຍກັນ ຄົນລາວ, ຊ່ອຍກັນໂຕນີ້. ເຮົາເຮັດຫຍັງອອກມາກໍໄດ້, ເຮັດອອກມາໂລດ. ເຮົາເຮັດມັນບໍ່ຖືກ, ເພິ່ນອາດຈະບອກເຮົາວ່າເຮົາເຮັດຜິດ. ເຮົາເຮັດຜິດແລ້ວ ເຮົາກໍປ່ຽນໄດ້. ເຮົາກໍໃຊ້ວິທີອື່ນ, ເຮົາກໍປັບປຸງໂຕເອງເຮົາໄດ້. ອັນນີ້ຄືຝຶກຕົນເຮົາ, ຝຶກໂຕເຮົາໄປພ້ອມ, ຝຶກຄວາມຄິດເຮົາໄປພ້ອມ. ເພິ່ນເວົ້າມາ ເຮົາກໍຕ້ອງຄິດວ່າ ໂອ້ ເພິ່ນເວົ້າມາເພາະວ່າເພິ່ນຢາກໃຫ້ເຮົາປ່ຽນແນວນີ້, ເຮັດແນວນັ້ນ. ເຮົາກໍປ່ຽນໄດ້, ເຮົາກໍຕ້ອງປ່ຽນ, ເຮົາກໍເຮັດໃຫ້ຄຸນນະພາບມັນດີຂຶ້ນຢູ່ຕະຫຼອດ. ເຮົາຕ້ອງເຮັດໃຫ້ມັນດີຂຶ້ນຢູ່ຕະຫຼອດ. ເຮັດອອກມາໂລດ, ເຮັດຜິດ, ເຮົາ ມັນມີຫຼາຍເປັນລ້ານເປັນໂກດວິທີເຮົາເຮັດອອກມາ. ຫາກເຮົາເຮັດຜິດ ຄົນຫາກຈະບອກເຮົາ ບໍ່ຕ້ອງເປັນຫ່ວງດອກ. ຄົນເວົ້າມັນມີຫຼາຍ ແຕ່ຄົນເຮັດມັນມີໜ້ອຍ. ເຮົາເປັນຄົນເຮັດຊະ ເປັນຄົນເຮັດ ເຮັດອອກມາ. ເພິ່ນເວົ້າ ເຮົາກະເອົາຄວາມຄິດຂອງເພິ່ນ ແລ້ວເຮົາກະເຮັດ ເຮົາກະສ້າງ ເຮົາກະແປງ ເຮົາກະເຮັດຢູ່ຕະຫຼອດ. ມັນຫາກດີໂຕເຮົາເອງ ດີຄອບຄົວເຮົາເອງ ເຮັດອອກມາ. ແລ້ວບັດນີ້ຢາກມາເວົ້າເລື່ອງຄົນລາວຢູ່ທາງໃນ ແລະ ຄົນລາວຢູ່ທາງນອກ. ການເວົ້າຂອງເຮົາ ການຄິດຂອງເຮົາ ການປະຕິບັດໂຕຂອງເຮົາ ບາງເທື່ອມັນກະຢາກແຕກຕ່າງ ຄວາມຄິດຂອງເຮົາມັນກະແຕກຕ່າງກັນ ເພາະວ່າຄົນຢູ່ລາວຢູ່ນອກ ບາງເທື່ອກະ ເພາະວ່າຄວາມຮຽນ ຄວາມຮູ້ ຄວາມຫຼັກ ບາງເທື່ອກະຮູ້ຈາກປະເທດເສລີ ຮູ້ຈາກປະເທດອາເມລິກາ ເຢຍລະມັນ ຮູ້ແຕກຕ່າງຈາກຄົນລາວຢູ່ໃນປະເທດ. ແຕ່ຄົນຢູ່ໃນປະເທດກະມີຄວາມຮູ້ຫຼາຍ ເວົ້າພາສາລາວ ຄວາມຄິດຂອງລາວ ສິ່ງທີ່ດີ ເວົ້າພາສາໄທກະເກັ່ງ ອ່ານ ຂຽນກະໄດ້ ແລ້ວກະຮູ້ສິ່ງທີ່ເກີດຂຶ້ນຢູ່ໃນປະເທດລາວ. ຄົນລາວຢູ່ທາງໃນກະຮູ້ຫຼາຍ. ເຮົາຕ້ອງໝັ່ນເວົ້າ ເຮົາຕ້ອງໝັ່ນໂທຫາກັນ ເຮົາຕ້ອງໝັ່ນປຶກສາກັນ ເຮົາຕ້ອງໝັ່ນເວົ້າກັນ ເພື່ອເຮົາຈະໄດ້ເຂົ້າໃຈກັນ. ເຮົາເຂົ້າໃຈກັນ ເຮົາເວົ້າກັນໄດ້ ເຮົາຮູ້ຄວາມຄິດກັນ ເຮົາແລກປ່ຽນກັນໄດ້ ເຮົາແລກປ່ຽນກັນໄດ້. ບັດເຮົາເຮັດແບບເຮົາລວມກັນເຮັດອັນໃດອັນໜຶ່ງ ເຮົາກະເຮັດມັນໄດ້ສະບາຍ ເພາະວ່າເຮົາເຂົ້າໃຈກັນ ເຮົາຮູ້ຈັກກັນ ເຮົາໄວ້ເນື້ອເຊື່ອໃຈກັນ ເຮົາຊ່ອຍກັນໄດ້ ມັນໄປໄດ້ດີ. ເຮົາຕ້ອງເຂົ້າໃຈກັນ. ເຖິງແມ່ນວ່າເຮົາຈະບໍ່ເຂົ້າໃຈ ເຮົາກໍຕ້ອງຖາມ ຖາມເພື່ອຄວາມເຂົ້າໃຈ ເພື່ອໃຫ້ມັນແຈ້ງ ເພື່ອໃຫ້ມັນມີຄວາມແຈ້ງວ່າຊັ້ນຊະ ເຮົາຈຶ່ງຈະເຂົ້າໃຈ. ບາງເທື່ອເຮົາກໍບໍ່ມີຄວາມຕອບ ເຮົາກໍຟັງຢູ່ເລີຍ ເຮົາກໍຟັງໄປເລີຍກໍໄດ້ ເຮົາບໍ່ຕ້ອງຕອບດອກ. ເຮົາຖ້າເພິ່ນເວົ້າສຸດ ເຮົາກໍຟັງເພິ່ນໃຫ້ມັນດີ ເພື່ອຄວາມເຂົ້າໃຈ ເພື່ອຄວາມແນ່ນອນ ລະເຮົາຈຶ່ງຕອບໄປ ເຮົາຈຶ່ງເວົ້າ. ບາງເທື່ອເຮົາກໍບໍ່ມີຄວາມທີ່ຈະຕອບເພິ່ນ ເພາະວ່າບາງອັນມັນກະຍາກ ເຮົາຈະຕອບໄດ້ ເພາະວ່າເຮົາຄົນດຽວຕອບບໍ່ໄດ້ເບິດທຸກອັນ ເພາະວ່າເຮົາຕ້ອງໃຊ້ຄວາມຄິດນຳກັນ ໃຊ້ປັນຍາ ໃຊ້ imagination ໃຊ້ creativity ຂອງເຮົານຳກັນ ລ້ານຄົນຊ່ອຍກັນ ເຮົາເຮັດໄດ້ ເປົ້າໝາຍເຮົາ ເຮົາເຮັດໄດ້ ເພາະວ່າເຮົາເຮັດນຳກັນ ເຮົາເຂົ້າໃຈກັນ ເຮົາຊ່ອຍກັນ. ເພາະສະນັ້ນ ໝັ່ນເວົ້າ ໂທຫາກັນ ໂທຫຍອກກັນ ໂທຊ່ອຍເຫຼືອກັນ ໃຊ້ຄວາມຄິດຊ່ອຍເຫຼືອກັນ ລາວຊ່ອຍເຫຼືອກັນ ລະເຮົາເຮັດຫຍັງມັນຫາກສຳເລັດ ເຮົາຫາກເຮັດໄດ້ນຳກັນ ເຮົາຫາກ ບໍ່ວ່າເຮົາຈະຢູ່ໃນຢູ່ນອກ ເຮົາກໍລາວນຳກັນ ບໍ່ແມ່ນລາວນອກລາວໃນ ມັນບໍ່ແຕກຕ່າງກັນດອກ. ສີເຮົາກໍສີດຽວກັນ ເລືອດເຮົາກໍເລືອດດຽວກັນ ເຮົາເປັນຄົນດຽວກັນ ສາສະໜາເຮົາກໍເປັນອັນດຽວກັນ ແຕ່ຄວາມຄິດເຮົາຫາກແຕກຕ່າງກັນ ມັນເລື່ອງທຳມະດາ ເພາະວ່າເຮົາເປັນຄົນ ຄົນຖ້າຄິດຄືກັນເບິດ ມັນກໍເປັນຄົນຜູ້ດຽວກັນ ຄົນແຕກຕ່າງກັນ ມັນບໍ່ຜິດດອກ. ກ້ຳຊ້າຍຄິດແນວນີ້ ກ້ຳຂວາຄິດແນວນີ້ ເອົາມາປະສົມກັນ ສິ່ງທີ່ມັນດີເຮົາເລືອກເອົາ ສິ່ງທີ່ມັນດີກວ່າກ້ຳຊ້າຍ ຫຼື ກ້ຳຂວາ ເທື່ອເຮົາເອົາມັນປະສົມກັນ ສິ່ງທີ່ດີມັນອອກມາ ເຮົາເລືອກເອົາໂຕນັ້ນ ເຮົາເລືອກເອົາໂຕນັ້ນ ເພື່ອເຮົາຈະໄດ້ຄວາມຮູ້ໃນໂຕເຮົາພ້ອມ ເພື່ອເຮົາຈະໄດ້ເຂົ້າໃຈຝ່າຍອື່ນພ້ອມ. ບາງເທື່ອຝ່າຍອື່ນກະມີຄວາມຮູ້ກວ່າເຮົາ ບາງເທື່ອເພິ່ນກະເຂົ້າໃຈກວ່າເຮົາ. ຖ້າເຮົາບໍ່ຄ່ອຍເວົ້າ ຄ່ອຍປຶກສາເພິ່ນ ບໍ່ໝັ່ນ ຄົ້ນຄວ້າ ບໍ່ໝັ່ນຢາກຮູ້ ເຮົາກໍຈະບໍ່ເຂົ້າໃຈ. ເພາະສະນັ້ນ ລາວນອກລາວໃນ ເວົ້າກັນ ຊ່ອຍເຫຼືອກັນ ເພາະວ່າອະນາຄົດເຮົາຕ້ອງຊ່ອຍເຫຼືອກັນແນ່ນອນ. ຢ່າລືມໂຕນີ້. ແລະ ໂຕທີສາມ ຢາກມາເວົ້າເລື່ອງຊາວໜຸ່ມນ້ອຍໜ້ອຍໜຶ່ງ ຂໍເວົ້າເປັນພາສາອັງກິດ ເພື່ອປຸກໃຈຄົນໜຸ່ມນ້ອຍຂອງເຮົາ. Let me start. Allow me to speak humbly about myself. I have Lao blood in me. I'm very proud to be Laos. I'm very glad to have the opportunity to do anything I want. I could say anything I want. I could do anything I want within the boundary of the Constitution. I could do anything I want. That is my rights. I'm very happy to be a part of this generation 'cause I have the opportunity to change the world. I have the opportunity to help people, and it's a great feeling. I think you should be too. You are Laos. You have to be proud of yourself. You need to be happy with who you are. There's so many things about you that is connected to the people in Laos. However, they do not have the opportunity like you and I. They don't have the good school. They don't have the many opportunities that we have. They don't have the freedom of speech. They can't talk like us, like we're talking here. They can't come out because they're afraid. Us, we could say anything we want. We could do anything we want. They need our help. They need our support. Your own people, basically your brothers, your sisters, they're calling for your help. Don't just stand by. Come out, do something to help. If you can't help out a lot, start somewhere. Help out, just little at a time. You could do it. This is for you as well. This is for your identity, for your country. This is you doing it for your family, doing it for your brothers and sisters. They really need our help. So come out, help each other out. You could do anything. You could write, you could make YouTube videos, you could make some music or produce some music. Come out and have fun. Enjoy yourself. Show the world what Laos is all about. Show your identity. Be happy with who you are. So come and get it. This is your rights. You have to come out and show the world that, hey, you're gonna help Laos. You're gonna put Laos on the map and help Lao people out. They truly need our help. Without you, without us, freedom is gonna be hard. It's gonna be very difficult in Laos to achieve. There's no freedom right now, and you know that. Let's change the wrong into right. Let's do it together. Together, we could do anything. We could achieve anything. This, we could achieve. We will bring change to Laos. But we have to start somewhere. Let's do it together. One country, one love, one Laos. Peace to Laos. So come out. I dare you to come out. I invite you to come out. Please, please, please help. We need your help. Without you, it's very, very hard. Please come out. ໂອເຄ ມື້ນີ້ເອົາກັນເທົ່ານີ້ກ່ອນ ແລ້ວມື້ໜ້າມາເຮົາເວົ້າກັນໃໝ່. ເຮົາຍັງຈະໄດ້ປຶກສາກັນຫຼາຍຢູ່. ສູ້ຕໍ່ໄປ ຄົນລາວຮັກແພງກັນ ຊ່ອຍເຫຼືອກັນ. ຄວາມຊະນະເຮົາ ເຮົາຕ້ອງມີແນ່ໆ. ສູ້ຕໍ່ໄປຄົນລາວ ຮັກຄົນລາວ. Peace.